ຈາກແຟນເພງເນາະ. ຂອບອົກຂອບໃຈນຳສະມາຄົມຊຽງຂວາງຜ່ານໄປ ສຽງແຫຼມທອງທີ່ດັງກ້ອງກັງວານຜ່ານໄປຈາກນາງສາວນ້ຳເຜິ້ງ ຍັງຂະໜາດດັງແຊກຊ້ອນບັນຍາກາດ ແລະ ບາດຄວາມຮູ້ສຶກຂອງທ່ານຜູ້ຟັງ. ຕົບມືເປັນກຽດກໍໄດ້. ວ້າວ ຂໍຂອບໃຈ. ຢາກຂໍປະຊາສຳພັນໜ້ອຍໜຶ່ງຂະນ້ອຍ. ລູກສາວຂອງໃຜທີ່ຢືນຢູ່ໃກ້ໆກັບໂຄສົກປັດຈຸບັນນີ້ ພໍ່ແມ່ຍັງບໍ່ທັນໄດ້ມາຮັບເອົາເທື່ອ. ບໍ່ຄິດວ່າຈະສົ່ງໄປທາງໃດຂະນ້ອຍ ຈະຮັກສາໄວ້ຢູ່ທີ່ນີ້. ຖ້າເປັນລູກໃຜ ກໍກະລຸນາຂະນ້ອຍເດີ. ມາຮັບເອົາຢູ່ທີ່ນີ້. ແມ່ນຫຍັງຫຼາຍ ຄືສະມາຊິມາເວົ້າແຕ່ຫົວທີແທ້. ນ້ຳເຜິ້ງຍັງບໍ່ທັນມີຜົວ ຊິໃຫ້ນ້ຳເຜິ້ງອອກປາຜົວແລ້ວວ່າຊັ້ນ. ຂໍຂອບອົກຂອບໃຈຫຼາຍໆຂະນ້ອຍ. ແລະ ໂອກາດຕໍ່ໄປ ພໍ່ແມ່ພີ່ນ້ອງຈະໄດ້ພົບກັບ ຢ່າໄປຖາມເມຍອ້າຍຢູ່ເສຍກ່ອນ. ຮອບນີ້ເປັນຮອບຂອງທ່ານຄຳໃບ ຄະນະວົງດົນຕີມູນພາວເວີ. ແຟນເຂົາກໍບໍ່ເອົາເດີຄ່ະ ຜົວເຂົາກໍບໍ່ເອົາດອກຄ່ະ. ຊິຝາກຜົນງານຊຸດລຳຄອນສະຫວັນໃຫ້ກັບພໍ່ແມ່ພີ່ນ້ອງເຮົາເດີ ເພິ່ນຂໍມາເປັນສຽງລຳຄອນສະຫວັນ ແລ້ວເພິ່ນກໍຊິໄປ ວ່າຂໍທີ່ນີ້ໄວ້ກ່ອນ ປາຜົວເນາະອ້າຍເນາະ ເອົາຮອບໜ້າວ່າຊັ້ນ. ຂອບຄຸນແມ່ພີ່ນ້ອງ ຮອບນີ້ແມ່ນຮອບຂອງທ່ານຄຳໃບ ຄະນະວົງດົນຕີມູນພາວເວີ. ເອົາຮອບໜ້າເນາະ ຊິຕອບສະໜອງໃຫ້ປາຜົວ. ເພາະວ່າເພິ່ນເໝົາມາຈຳນວນ 30 ໂດລາ ແລະ ຈັດຮອບນີ້ເປັນກຽດໃຫ້ແກ່ທ່ານສະກິບ ຂະນ້ອຍ ເລັ່ງສະຫວັດ. ດັ່ງນັ້ນຈຶ່ງຂໍເຊີນຊວນພັນລະຍາຂອງທ່ານສະກິບ ເລັ່ງສະຫວັດ ກະລຸນາລີລາດບາດຍ່າງອອກມາໃນໂອກາດນີ້ ນຳພາຄວາມມ່ວນຊື່ນກັບບັນດາທ່ານທີ່ມີກຽດທຸກທ່ານ. ບັນຍາກາດກຳລັງຄຶກຄື້ນ ຢ່າຟ້າວກັບບ້ານ ພໍ່ແມ່ພີ່ນ້ອງ ຈົນກວ່າ ຈະຊິເວົ້າແມ່ 8 ໂມງ ມັນຊິຊ່ວຍນ້ອງໄດ້ຫຼາຍ. ຂໍເຊີນຊວນພັນລະຍາຂອງທ່ານສະກິບ ຂະນ້ອຍ ເຂົ້າມາ ພັນລະຍາຂອງທ່ານສະກິບ ຂະນ້ອຍ ຊຶ່ງເປັນຫົວໜ້າຂອງເອເກັນມໍເກດ. ພໍ່ແມ່ພີ່ນ້ອງຕ້ອງການຢາກຢືມເງິນ ຢາກໄດ້ເງິນອອກໄປ ຫຼືວ່າຢາກຣີໄຟແນນເຮືອນ ກະລຸນາຕິດຕໍ່ກັບເອເກັນມໍເກດ ເປັນຄົນລາວຂອງເຮົາຂະນ້ອຍ. ເອົາ ດັ່ງນັ້ນຈຶ່ງຂໍເຊີນຊວນທ່ານສະກິບ ຂະນ້ອຍ. ພໍ່ແມ່ພີ່ນ້ອງຈະໄດ້ພົບກັບກິດາວເພັດ ຂະນ້ອຍ ມາໃນຈັງຫວະຊາຊາຊາ. ຂໍເຊີນຊວນທ່ານສະກິບ ໄດ້ຍິນຄຳປະກາດ ກະລຸນາ. ທ່ານສະກິບຢູ່ບໍ່? ບໍ່ໄດ້ມາວ່າຊັ້ນ ມີແຕ່ເມຍມາ. ມາ ໂອ້ ມາຢູ່. ຂໍເຊີນຊວນທ່ານສະກິບ ຂະນ້ອຍ ທ່ານສະກິບ ຂະນ້ອຍ ໄດ້ຍິນຄຳປະກາດ ກະລຸນາ ຮອບນີ້ແມ່ນຮອບເຮົາ. ໂອເຄ ຢູ່ບໍ່ຂະນ້ອຍ? ຮະ? ຂໍເຊີນຊວນທ່ານສອນຂະນ້ອຍ. ໂອເຄ ໂອ້ຍ ກ້າວເຂົ້າມາພໍດີ. ໂອເຄ ຂໍເຊີນຊວນທຸກທ່ານ ຄວາມມ່ວນຊື່ນໃນຂະນ້ອຍ ພົບກັບ ລ້ວບັດນີ້ໃຫ້ທ່ານແນະນຳສຳລັບຜູ້ທີ່ມາໃໝ່ຫັ້ນ ໄປຈອດຢູ່ຫັ້ນ ຢູ່ຖະໜົນ 225 ຂ້າງເດີ່ນຍົນເດີ. ຄະນະກຳມະການຊີຄິວຣິຕີ ລົດທາງຫຼັງເຕັມແລ້ວ ທາງໜ້າກໍເຕັມແລ້ວ ທາງໃນເຕັມແລ້ວ ໃຫ້ທ່ານບອກແຂກທີ່ມານັ້ນໄປຈອດຢູ່ຖະໜົນ 225 ຂ້າງສະໜາມບິນ ຕິດຕໍ່ກັບຕຳຫຼວດແລ້ວວ່າໄດ້. ສືບຕໍ່. ຂໍຂອບຄຸນຂອບໃຈຫຼາຍໆ ຂ້ານ້ອຍ. ນ້ຳເຜິ້ງເມືອງຈັນ ປຽບເໝືອນດອກໄມ້ທີ່ກຳລັງເບັ່ງບານ ເນາະ ເນາະ ສົ່ງກິ່ນຫອມຫວນທວນລົມ ປຸກລະດົມຈິດໃຈພໍ່ແມ່ພີ່ນ້ອງ ປຸກລະດົມເພື່ອນມິດຮັກແຟນເພງໂດຍທົ່ວໄປໃນລັດມິນນິໂຊຕາຂອງພວກເຮົາ. ຂໍຂອບຄຸນຂອບໃຈຫຼາຍໆ ຂ້ານ້ອຍ. ແລ້ວກໍອາຈານທ່ານຈາຈອນໄດ້ປະກາດໄປຫັ້ນ ຢ່າລືມຢ່າພາດ ຂ້ານ້ອຍ ຄະນະກຳມະການຮັກສາຄວາມປອດໄພ ກະລຸນາເດີ ຂ້ານ້ອຍເດີ. ໂອກາດຕໍ່ໄປເພິ່ນຂໍມາໃນຈັງຫວະຊາຊາ ຈາກກິດາວເພັດ ຂ້ານ້ອຍ. ແລະ ລອບນີ້ເປັນລອບຂອງທ່ານໂທມັສ ສີສະເກດ ຈັດລອບນີ້ເປັນກຽດໃຫ້ແກ່ຄະນະເຊເວັນອັບ ນຳໂດຍທ່ານພູຂັນ ທ່ານສົມສັກ. ຖ້າວ່າທ່ານພູຂັນ ທ່ານສົມສັກຍັງຢູ່ ກະລຸນານຳພັນລະຍາຂອງທ່ານອອກມາກົນໄກກາງເວທີຂ້ານ້ອຍ. ເອົາ ຂໍເຊື້ອເຊີນລອບຂອງທ່ານໂທມັສ ສີສະເກດ ຂ້ານ້ອຍ. ຂໍຂອບຄຸນຂອບໃຈປະທານຄະນະກຳມະການຈັດງານໃນມື້ນີ້. ເໝົາລອບນີ້ເປັນກຽດໃຫ້ແກ່ຄະນະເຊເວັນອັບ ຂ້ານ້ອຍ. ຕົວນ້ອງເດ້ ນຳແທ້ໆ ໄດ້ນີ້ນະ. ພໍ່ແມ່ພີ່ນ້ອງຈະໄດ້ພົບກັບກິ ແມ່ນບໍ່ລະອ້າຍ ໃນໂອກາດຕໍ່ໄປ. ຂໍເຊື້ອເຊີນຂ້ານ້ອຍ ຄະນະເຊເວັນອັບ ລອບນີ້ແມ່ນລອບຂອງທ່ານ ເມຍມາ ທ່ານໂທມັສ ສີສະເກດ ຂ້ານ້ອຍ. ກະລຸນາຕິດຕາມທ່ານພູຂັນ ແລະກໍທ່ານສົມສັກໃຫ້ແດ່. ໂອເຄ ພໍ່ແມ່ພີ່ນ້ອງຈະພົບກັບກິດາວເພັດ ເປັນນັກສິລະປິນໜຸ່ມຮູບຫຼໍ່ ມີບົດບາດລີລາວາລະຕັດສິນໃນການພູດຈາ ຂ້ານ້ອຍ. ເຄີຍໄດ້ສ້າງຜົນງານຢູ່ໃນຄ້າຍເພງປະເພດລູກທຸ່ງ ຈົນໄດ້ຮັບເປັນທີ່ນິຍົມໄປທົ່ວປະເທດ. ຍັງບໍ່ພໍເທົ່ານັ້ນ ຊື່ສຽງຂອງກິດາວເພັດຍັງປິວສະບັດພັດໄປທົ່ວມຸມໂລກ ຂ້ານ້ອຍ. ສ້າງຄວາມໄວ້ເນື້ອເຊື່ອໃຈກັບພໍ່ແມ່ພີ່ນ້ອງຕະຫຼອດມາ. ຂໍໃຫ້ພໍ່ແມ່ພີ່ນ້ອງເຮົາພົບກັບກິດາວເພັດ ຂ້ານ້ອຍ ແລະ ຂໍເຊື້ອເຊີນ ຂ້ານ້ອຍ ທ່ານພູຂັນ ແລະ ພໍ່ແມ່ພີ່ນ້ອງທຸກຄົນ ຂ້ານ້ອຍ ທີ່ມາຮ່ວມໃນພິທີບຸນພະເວດຂອງເຮົາມື້ນີ້. ຫາກວ່າບໍ່ມີຜົວ ຄືວ່າຊິປະແຫຼະ. ເພິ່ນຂໍມາເດີລະອ້າຍ ນ້ອງຊິຮຽນໄວ້ ຊິເພື່ອບອກ. ໂອເຄ ຂໍຂອບຄຸນຂອບໃຈຫຼາຍ ຂ້ານ້ອຍ. ໂອເຄ ຂໍຄວາມມ່ວນຊື່ນ ຂ້ານ້ອຍ ຈາກກິດາວເພັດ ຂ້ານ້ອຍ. ໂອເຄ ເພາະວ່າເພິ່ນສະເໜີມາ ເຄ ບຸນຍົນມາ ຂ້ານ້ອຍ ຈາກນ້ຳເຜິ້ງເມືອງຈັນ. ໃຈຈາກແຟນເພງ ຮອບນີ້ນ້ຳເຜິ້ງຊິຕິດໄວ້ ເພິ່ນວ່າຂໍມາເພງກະຄົງເບຍເນາະ ແຕ່ວ່າຕໍ່ໄປຊິໃຫ້ພໍ່ແມ່ພີ່ນ້ອງພົບກັບອ້າຍກີດາວເພັດກ່ອນວ່າຊັ້ນ. ຂໍຂອບໃຈເພິ່ນຫຼາຍ ແລະ ຢາກຂໍປະຊາສຳພັນ ຂໍຄວາມນຳພໍ່ແມ່ພີ່ນ້ອງເຮົາທາງໜ້າເນາະ ກໍໄດ້ເນາະ ເພາະວ່າທາງຫຼັງນີ້ກໍບໍ່ເຫັນວ່າຊັ້ນ ຢາກຂໍຄວາມກະລຸນາໃຫ້ຄ່ອຍໆ ຫຍັບ ໃຫ້ພວກທາງຫຼັງຫັ້ນເບິ່ງແດ່ກ່ອນເນາະ. ໂອເຄ ທັງສອງຂ້າງເດີ ກໍໄດ້ເດີ ເພາະວ່າທາງ ຂໍຂອບໃຈເຂົາໜ້ອຍ ໜ້າກ້ອງຂອງໃຜເຫ່ຍເຂົາໜ້ອຍ ພີ່ນ້ອງໂຄສົກນີ້ ກະລຸນາມາເອົາເດີເຂົາໜ້ອຍເດີ. ຮູ້ສຶກວ່າໜ້າກ້ອງຂອງໃຜເຫ່ຍ ກະລຸນາເຂົາໜ້ອຍ. ແລ້ວໂອກາດຕໍ່ໄປເຂົາໜ້ອຍ ເພິ່ນຂໍມາໃນຈັງຫວະລຳວົງທຳມະດາ ລອບນີ້ມີ 45 ໂດລາ ຈາກສະມາຄົມຊາວໜຸ່ມເຂົາໜ້ອຍ ແລ້ວເໝົາລອບນີ້ໃຫ້ແກ່ສະມາຄົມຊາວໜຸ່ມໝົດທຸກໆຄົນ. ດັ່ງນັ້ນຈຶ່ງຂໍເຊື້ອເຊີນພັນລະຍາຂອງສະມາຄົມຊາວໜຸ່ມ ກະລຸນາອອກມາເວທີ ນຳພາຄວາມມ່ວນຊື່ນກັບບັນດາທ່ານທີ່ມີກຽດທຸກທ່ານ. ຂໍເຊື້ອເຊີນ ຂໍຂອບໃຈນຳສະມາຄົມຊາວໜຸ່ມ, ສະມາຄົມເອັກສະເປຣສ, ສະມາຄົມ Y2K, ສະມາຄົມລາວນິຍົມ, ສະມາຄົມທົ່ວໄປຂະໜ້ອຍ ທີ່ໃຫ້ການສະໜັບສະໜູນເປັນສະປອນເຊີອຸ້ມຊູວັດລາວມິນນີອາໂປລິສ ມິນນີໂຊຕາຂອງພວກເຮົາ ຂໍໂທດດ້ວຍ. ເອົາ ດັ່ງນັ້ນຈຶ່ງຂໍຂະໜ້ອຍເຊື້ອເຊີນພັນລະຍາຂອງສະມາຄົມຊາວໜຸ່ມ ກະລຸນາລິລາດບາດຍ່າງອອກມາດອກກາງນີ້ ນຳພາຄວາມມ່ວນຊື່ນກັບບັນດາທ່ານທີ່ມີກຽດທຸກທ່ານ. ຂໍເຊື້ອເຊີນ ເພິ່ນຂໍມາໃນຈັງຫວະລຳວົງທຳມະດາ ລອບນີ້ຈະເປັນໜ້າທີ່ຂອງທ່ານກິດາວເພັດຂະໜ້ອຍ. ໂອເຄ ພໍ່ແມ່ພີ່ນ້ອງຈະພົບກັບກິດາວເພັດ ເພາະວ່າຂະໜ້ອຍປະກາດໄປສອງເທື່ອ ມີຊິງໄປເລີຍ. ໂອເຄ ເອົາ ເຖິງຢ່າງໃດກໍຢ່າ ບໍ່ມີບັນຫາຂະໜ້ອຍ. ເດົາເຂົ້າມາແມ່ນສະມາຄົມຊາວໜຸ່ມຂະໜ້ອຍ ບໍ່ທັນມີຜົວຈັກຄົນນີ້ ເບິ່ງເອົາພໍ່ແມ່ພີ່ນ້ອງນະຮະ. ຖ້າໃຜມີຜົວແລ້ວເອົາອອກຈາກສະມາຄົມຊາວໜຸ່ມ ບໍ່ໄດ້ເປັນສະມາຊິກ. ຂໍເຊີນສະມາຄົມຊາວໜຸ່ມຝ່າຍຊາຍ ກະລຸນາກໍໄດ້ ນຳພາໂດຍທ່ານໂອໄລ ແສງພົມມະຈັນ. ຂໍເຊີນສະມາຄົມຊາວໜຸ່ມທຸກໆທ່ານຂະໜ້ອຍ. ໂອເຄ ຂໍເຊີນ ຂໍເຊີນຂະໜ້ອຍ. ກ້າວມາພໍດີຂະໜ້ອຍ. ໂອເຄ ມາໃນຈັງຫວະລຳວົງທຳມະດາ ຄົບເປັນທີ່ຮຽບຮ້ອຍແລ້ວ. ດັ່ງນັ້ນຈຶ່ງຂໍເຊີນຊາວໜຸ່ມທຸກທ່ານຂະໜ້ອຍ ລາຍລັບໄປພ້ອມກັບກິດາວ. ມາສອງຄົນເດ້ ຫຼົງພໍ່ຫຼົງແມ່ແລ້ວ. ໂອເຄຢູ່. ເຫັນບໍ່ ອັນເດັກນ້ອຍນີ້ໄຫ້ໄປຫັນໜ້າລູກໃຜ ເອົາແດ່. ກຸນແຈໃຜເຫ່ຍນີ້ມາເອົາເດີ. ນີ້ນະ ພວກກຸນແຈຂອງໃຜນີ້ເຫ່ຍນີ້ມາເອົານີ້ ກຸນແຈເຮືອນ ກຸນແຈຄຳເງິນ ແມ່ນຫຍັງຢູ່ນີ້ເບິດ ຊິມາເອົາເດີພີ່ນ້ອງ. ເອົາ ຂອບໃຈຂະໜາດ. ເສຍອີກແລ້ວເດັກນ້ອຍຂະໜາດຜູ້ທີສອງ. ປີໜ້ານີ້ເພິ່ນຊິບໍ່ເຮັດບຸນພະເວດ ເພິ່ນວ່າ. ໂອເຄ ເອົາ ຂອບອົກຂອບໃຈນຳພໍ່ແມ່ພີ່ນ້ອງຫຼາຍໆຂະໜາດ ແລະ ຂອບໃຈນຳກິດາວເພັດຂະໜາດ ຊຶ່ງເປັນນັກສິລະປິນໜຸ່ມຮູບຫຼໍ່ ມີບົດບາດລີລາວາທະສິນໃນການພູດຈາຂະໜາດ ຄ່ອງແຄ້ວດີໃນການຮ້ອງລຳຂະໜາດ. ຂອບອົກຂອບໃຈເປັນພິເສດ ແລະ ໂອກາດຕໍ່ໄປ ເພິ່ນມີນັກຮ້ອງ ເພິ່ນຂໍ ທ່ານບຸນສັກ ວິໄລ ຈາກ Y2K ມີປັດໄຈ 50 ໂດລາຂະໜາດ. ໂອເຄ ດັ່ງນັ້ນຈຶ່ງຂໍເຊື້ອເຊີນທ່ານບຸນສັກຂະໜາດ Y2K ເຂົາເບິ່ງໃຫ້ນະ ບໍ່ຮູ້ນະ ຂ້ອຍກໍບໍ່ຮູ້ເລື່ອງເລີຍ. Y2K ເພິ່ນບໍ່ກິນຄືເຮົາ ກິນຜັກອ່ອນ ມ່ວນ. ມີບາງຄົນກິນຫຼາຍໆ ຄັນແລ້ວຂີ້ໃສ່ສົ້ມ ເມຍປ່ອຍເຂົ້າເຮືອນ. ໂອເຄ ຂໍເຊື້ອເຊີນຄະນະ Y2K ຂະໜາດ ໄດ້ຍິນຄຳປະກາດກະລຸນາ ເພາະວ່າທ່ານສັກ ວິໄລ ຂຶ້ນມາທຽບສຽງກັບຄະນະວົງດົນຕີໄດ້ແລ້ວ. ໂອເຄ ເພິ່ນບອກວ່າແມ່ຮ້າງເອັກສະເປຣສວ່າຊັ້ນ. ວ້າວ ເອົາ ຂໍເຊື້ອເຊີນຄະນະ Y2K. ເຂົ້າມາເປັນທີ່ຮຽບຮ້ອຍ Y2K ຂະໜາດ ຂໍຂອບອົກຂອບໃຈ. ຜູ້ນັ້ນເສຍອົງຄະແດ່ເນາະ ເປັນຄົນເສຍອົງຄະ. ເຖິງຢ່າງໃດກໍຢ່າ ພໍ່ແມ່ພີ່ນ້ອງບຸນພະເວດບ້ານເຮົາ ແລະ ຂໍເຊື້ອເຊີນຄະນະ Y2K ທັງໝົດຂະໜາດ ເພາະວ່າທ່ານສຸພາບສະຕີໄດ້ປາກົດກາຍເປັນທີ່ຮຽບຮ້ອຍແລ້ວ. ດັ່ງນັ້ນຈຶ່ງຂໍເຊື້ອເຊີນ Y2K ຝ່າຍຊາຍ ກະລຸນາຂະໜາດ ຈາກການຂັບຮ້ອງໂດຍທ່ານສັກ ວິໄລຂະໜາດ Y2K ແມ່ຮ້າງເອັກສະເປຣສ. ຂໍເຊື້ອເຊີນ Y2K ແລະ ຂໍເຊື້ອເຊີນບັນດາທ່ານທີ່ມີກຽດທຸກທ່ານ ທຸກຄົນຂຶ້ນໄດ້. ມາເຫັນສາວແມ່ຮ້າງນ້ອຍ ອ້າຍລົດລອຍຈຳດີ ກິນອີ່ຫຍັງນໍຂວັນຕາ ລົດຕຳເທວະດານ້ອຍ ຫົວໃຈລອຍຍາມເຫັນໜ້າ ທັງຂວັນຕາແມ່ຮ້າງໜຸ່ມ ທີ່ໝໍລຳ ພໍຢາກໂດດລົງເຂົ້າກຸ່ມ ໂອ້ຍ ຢູ່ບ່ອນນອນ. ອ້າວ ແມ່ຮ້າງເອັກສະເປຣສເນາະພີ່ນ້ອງ ແມ່ຮ້າງມີດີຫຼາຍຢ່າງ. ເອົາຄົນຕ່ຳມາເສຍດາຍຄົນສູງ ເອົາຄົນສູງມາເສຍດາຍຄົນຕ່ຳ ຄົນຕ່ຳ ພີ່ນ້ອງຫັ້ນນະ ບ່ອນຈອດລົດທາງຫຼັງນີ້ມັນເຕັມແລ້ວ ທາງໃນກໍເຕັມ. ດັ່ງນັ້ນ ກຳມະການ security ແນະນຳໃຫ້ແຂກທີ່ມາຮອດໃໝ່ ໃຫ້ໄປຈອດຢູ່ຖະໜົນ 225 ຂ້າງສະໜາມບິນ. ຈອດໄດ້ທັງສອງຂ້າງ ທັງ East ທັງ West ໄດ້ໝົດສອງ. ກຳມະການ security ຊ່ອຍພີ່ນ້ອງແດ່ເດີ. ຂອບອົກຂອບໃຈຫຼາຍໆ ຂ້ານ້ອຍຄິດວ່າປີນີ້ມີຄົນມາກໜ້າຫຼາຍຕາກວ່າປີທີ່ຜ່ານໆໄປເນາະ ຂ້ານ້ອຍເນາະ. ແຕ່ວ່າບຸນວາສະໜາຂອງຄົນລາວເຮົາ ຂ້ານ້ອຍ ໂອເຄ ເປັນບຸນປະຈຳປີກໍວ່າໄດ້ປີນີ້ ຂ້ານ້ອຍ ບຸນພະເວດ. ໂອເຄ ຄວາມອຸດໜູນອຸ້ມຊູຈາກພໍ່ແມ່ພີ່ນ້ອງລາວ ຂໍຂອບອົກຂອບໃຈຫຼາຍໆ ຂ້ານ້ອຍ. ແລະກໍຢ່າລືມຢ່າພາດ ຂ້ານ້ອຍ ວັນເສົາຈະມາ ມື້ວັນທີ 28 ໄພແກ້ວ ຄຳແສນສຸກ ຂ້ານ້ອຍ ຊິເດີນທາງມາຈາກປະເທດລາວອີກຄືກັນ ຂ້ານ້ອຍ ຈະມາໃຫ້ຄວາມສຸກສັນຫັນສາກັບພໍ່ແມ່ພີ່ນ້ອງຢູ່ທີ່ Golden Valley ຂ້ານ້ອຍ ຢູ່ Medicine Lake ເດີ ຂ້ານ້ອຍເດີ. ຢ່າລືມຢ່າພາດ ຂ້ານ້ອຍ ວັນເສົາ ວັນທີ 28 ວັນເສົາຈະມານີ້ ຂ້ານ້ອຍ ໄພແກ້ວ ຄຳແສນສຸກ ຂ້ານ້ອຍ ເດີນທາງມາຈາກປະເທດລາວເຮົາຄືກັນ ຂ້ານ້ອຍ. ໂອເຄ ຂໍຂອບອົກຂອບໃຈຫຼາຍໆ. ໂອກາດນີ້ ຂ້ານ້ອຍ ແມ່ນລອບຂອງ Eagle Mortgage ຂ້ານ້ອຍ ເໝົາລອບນີ້ເປັນກຽດໃຫ້ແກ່ຫົວໜ້າ Moonflower ເພິ່ນຂໍມາໃນຈັງຫວະລຳວົງທຳມະດາ. ດັ່ງນັ້ນຈຶ່ງຂໍເຊື້ອເຊີນພັນລະຍາຂອງຫົວໜ້າ Moonflower ຂ້ານ້ອຍ ຄະນະວົງດົນຕີ Moonflower ຂໍເຊື້ອເຊີນ ຖ້າໄດ້ຍິນຄຳປະກາດກະລຸນາ. ລອບຂອງບໍລິສັດ Eagle Mortgage ຂ້ານ້ອຍ ພໍ່ແມ່ພີ່ນ້ອງເຮົາຕ້ອງການຢາກຢືມເງິນ ຢາກ refinance ເຮືອນ ຫຼືວ່າຢາກຊື້ລົດ ຫຼືຢາກໄດ້ cash ອອກມາ ກະລຸນາຕິດຕໍ່ກັບ Eagle Mortgage ກໍໄດ້ ຂ້ານ້ອຍ. ໂອເຄ ກະແຈ ຂໍເຊື້ອເຊີນ ຂ້ານ້ອຍ. ກ້າວເຂົ້າມານີ້ກໍຄືພັນລະຍາຂອງຫົວໜ້າວົງດົນຕີ Moonflower ເອົາ ດັ່ງນັ້ນຂໍເຊື້ອເຊີນທ່ານ ຄຳໃບ ມູນໄມຕີ ຊຶ່ງເປັນສາມີຄວບຄຸມຢູ່ໃນຄະນະວົງດົນຕີ Moonflower ຂໍເຊື້ອເຊີນກະລຸນາມາຈັບຈອງເອົາພັນລະຍາຂອງທ່ານ ນຳພາຄວາມມ່ວນຊື່ນກັບພໍ່ແມ່ພີ່ນ້ອງເຮົາ ຈົນກວ່າຈະປິດລາຍການໃນມື້ແລງນີ້. ໂອເຄ ຂໍເຊື້ອເຊີນທ່ານ ຄຳໃບ ມູນໄມຕີ ກ້າວເຂົ້າມາພໍດີ. ຂອບອົກຂອບໃຈນຳບໍລິສັດ Eagle Mortgage ຂ້ານ້ອຍ. ໂອເຄ ທ່ານ ສະກິດ ເລັງສະຫວັດ ເນາະ ເນາະ ຂໍຂອບອົກຂອບໃຈຫຼາຍໆເດີ ແລະຂອບໃຈນຳພໍ່ແມ່ພີ່ນ້ອງທຸກຜູ້ສູ່ຄົນ ເດີນທາງມາຈາກຕ່າງເມືອງຕ່າງລັດກໍດີ ຂໍເຊື້ອເຊີນ ຫາຄວາມມ່ວນຊື່ນໃຫ້ເປັນການເສຍເວລາ. າວແຂກຂ້ານ້ອຍ ແລະ ມີຂອງຂວັນຈາກມິດຮັກແຟນເພງບອກວ່າ ຂໍໃຫ້ສາມອ້າຍນ້ອງວອນແຟນ ໂປດຈົ່ງເປັນສະເພົາຄຳ ໂປດຈົ່ງເປັນສະພານມິດຕະພາບໄວ້ກັບເພື່ອນມິດ ແລະ ໄວ້ກັບມິດຮັກແຟນເພງຂອງພວກເຮົາຕະຫຼອດໄປຂ້ານ້ອຍ. ມີຈົດໝາຍນ້ອຍໆຂຽນມາວ່າ ຂໍໃຫ້ສາມອ້າຍນ້ອງວອນແຟນ ແລະ ໃນໂອກາດຕໍ່ໄປ ພໍ່ແມ່ພີ່ນ້ອງຈະໄດ້ພົບກັບ ກີດາວເພັດອີກ ຂໍມາໃນເພງຈາກເພາະຈົນ. ວ້າວ ຄິດວ່າອາດຈະບໍ່ຂັດຂ້ອງກໍໄດ້. ໂອເຄ ຮອບນີ້ເປັນຮອບຂອງທ່ານໂທມັສ ຊີສະເກດ ແລະ ທ່ານໂອໄລ ຂອບໃຈເປັນພິເສດ. ເໝົາຮອບນີ້ເປັນກຽດໃຫ້ແກ່ລາວເອັກສ໌ເປຣສ ແລະ ສະມາຄົມ Y2K. ຂໍເຊີນຄະນະສະມາຄົມ Y2K ແລະ ກໍຄະນະສະມາຄົມລາວເອັກສ໌ເປຣສ ກໍໄດ້ ກະລຸນາອອກມາປາກົດກາຍກາງເວທີ ນຳພາຄວາມມ່ວນຊື່ນກັບພໍ່ແມ່ພີ່ນ້ອງ ແລະ ພົບກັບກີດາວເພັດ ກໍໄດ້ ກຳລັງມາແຮງໃນຍຸກນີ້. ພໍ່ແມ່ພີ່ນ້ອງ ມີສອງຊຸບເປີຮິດ ກໍໄດ້ ໂອເຄ ແຕ່ປະທະກັນກັບນ້ຳເຜິ້ງເມືອງຈັນ ແລະ ກໍກີດາວເພັດໃນມື້ນີ້ ສອງມື້ ມື້ນີ້ ແລະ ມື້ອື່ນເດີ ພໍ່ແມ່ພີ່ນ້ອງເດີ ຢ່າລືມຢ່າພາດ. ເອົາ ດັ່ງນັ້ນຈຶ່ງຂໍເຊື້ອເຊີນຄະນະສະມາຄົມລາວເອັກສ໌ເປຣສ ແລະ ກໍສະມາຄົມ Y2K ເພິ່ນຢູ່ບໍ່? ຄິດວ່າຖ້າເພິ່ນຍັງມີທຸລະຢູ່ ແລະ ກໍຊິຖາມໄປເນາະ ກໍໄດ້ເນາະ. ໂອເຄ ຮອບນີ້ແມ່ນຮອບຂອງຄະນະວົງດົນຕີລັກກີ້ສະຕາ ກໍໄດ້ ແລະ ເໝົາຮອບນີ້ເປັນກຽດໃຫ້ຄະນະທີມລ້ານຊ້າງ ກໍໄດ້. ເອົາ ດັ່ງນັ້ນຊິຂໍເຊື້ອເຊີນລ້ານຊ້າງ ກະລຸນາອອກມາປາກົດກາຍກາງເວທີ. ເອົາ ຂໍເຊື້ອເຊີນຮອບຂອງຄະນະລັກກີ້ສະຕາ ເໝົາຮອບນີ້ເປັນກຽດໃຫ້ແກ່ຄະນະທີມລ້ານຊ້າງ. ຖ້າວ່າທີມລ້ານຊ້າງຂອງພວກເຮົາຄືຊິຢູ່ທາງຂ້າງເບື້ອງນີ້ກໍໄດ້ ກະລຸນາ. ຂໍເຊື້ອເຊີນຄະນະທີມລ້ານຊ້າງຂອງພວກເຮົາໄດ້ຍິນຄຳປະກາດ ກະລຸນາ. ເພິ່ນຢູ່ບໍ່ກໍໄດ້ ຄະນະທີມລ້ານຊ້າງຂອງພວກເຮົາ ຢູ່ ຢູ່ບໍ່? ຢູ່ ຢູ່ ໂອເຄ ເອົາ ຂໍເຊື້ອເຊີນກໍໄດ້ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ ນຳພາຄວາມມ່ວນຊື່ນກັບພໍ່ແມ່ພີ່ນ້ອງເຮົາ. ໂອເຄ ເອົາ ຂໍເຊື້ອເຊີນທີມລ້ານຊ້າງ ເອົາ ຂໍເຊື້ອເຊີນກັນໜ້ອຍ ທີມລ້ານຊ້າງຂອງພວກເຮົາ ໄດ້ຍິນຄຳປະກາດ ກະລຸນາເດີ ກັນໜ້ອຍເດີ. ຖ້າວ່າຢູ່ ກະລຸນາອອກມາກັນໜ້ອຍ. ເພິ່ນຢູ່ໃສແລ້ວ? ໂອເຄ ຂໍເຊື້ອເຊີນກັນໜ້ອຍ ຄະນະທີມລ້ານຊ້າງ ຖ້າວ່າຢູ່ກໍກະລຸນາອອກມາປາກົດກາຍກາງເວທີກັນໜ້ອຍ ຫຼືວ່າເພິ່ນບໍ່ຢູ່ ວ່າແນວໃດລະ ຊິຕັດສິນແນວໃດລະ ອາຈານຈັນທະຈອນ?